ສະບາຍດີ, ມື້ນີ້ຈິມມີຈະມາໃຫ້ຂໍ້ມູນກ່ຽວກັບບັນຫາພະຍາດກະເພາະກົດໄຫຼຍ້ອນ. ສຳລັບທ່ານໃດມີອາການແບບນີ້ ເຊັ່ນ ຈຸກສຽບແໜ້ນທ້ອງ, ຮ້ອນບໍລິເວນໜ້າທ້ອງ, ຮ້ອນໜ້າເອິກ ຫຼືວ່າຖ່າຍຍາກ, ຖ່າຍແຂງ, ຖ່າຍເປັນມູກ, ຖ່າຍບໍ່ສະດວກ, ຖ່າຍເປັນກ້ອນມາລອດວອດແປດ, ເວລາຖ່າຍຈະມີເລືອດປົນອອກມາ, ເຄີຍປິ່ນປົວຮັກສາມາແລ້ວຫຼາຍບ່ອນກໍບໍ່ຫາຍບໍ່ເຊົາ ຫຼືວ່າເຄີຍກິນຢາພື້ນເມືອງ, ຢາຫຼວງ, ຢາປິ່ນປົວຕາມຄລີນິກ, ຕາມໂຮງໝໍກໍບໍ່ເຊົາເນາະ. ເຊິ່ງມື້ນີ້ຈິມມີຈະມາໃຫ້ມີສິນຄ້ານະວັດຕະກຳຕົວໃໝ່ທີ່ດັອກເຕີເພິ່ນນຳເອົາເຂົ້າມາຈາກປະເທດສະຫະລັດອາເມລິກາ, ເຊິ່ງເຂົ້າມາປະເທດລາວກໍຜ່ານ ອຢ ເປັນທີ່ຮຽບຮ້ອຍແລ້ວ ແລະ ຜ່ານການຜະລິດທີ່ໂຮງງານໄດ້ມາດຕະຖານລະດັບໂລກເນາະ ສຳລັບຜູ້ທີ່ມີບັນຫາພະຍາດແບບນີ້ເນາະ. ເຊິ່ງໂຕທີໜຶ່ງຈະເປັນເຊີນີຕັນ. ເຊີນີຕັນຈະຊ່ວຍປິ່ນປົວໃນລະບົບບາດແຜໃນກະເພາະ, ໃນລຳໄສ້, ແກ້ອັກເສບໃນຮ່າງກາຍທຸກສ່ວນເນາະ. ໂຕທີສອງຈະເປັນວີກາດ. ວີກາດຈະຊ່ວຍຂັບລ້າງສານພິດ, ສານເຄມີອອກຈາກຮ່າງກາຍ, ຊ່ວຍຕ້ານອະນຸມູນອິດສະຫຼະ, ຊ່ວຍທີ່ກໍ່ເກີດໃຫ້ເປັນມະເຮັງ, ຊ່ວຍໃນການແສບຮ້ອນໜ້າເອິກ, ຮ້ອນໜ້າທ້ອງ, ຊ່ວຍໃນການລະບົບຂັບຖ່າຍ, ຖ່າຍໃຫ້ສະດວກດີຂຶ້ນເນາະ. ຖ້າຜູ້ໃດທີ່ມີອາການແບບຖ່າຍບໍ່ສະດວກ ຫຼືວ່າເອື້ອມສົ້ມໆແບບນີ້, ໂຕນີ້ຈະຊ່ວຍໄດ້. ໂຕທີສາມຈະເປັນເວັນທັດ. ເວັນທັດຈະຊ່ວຍຂັບລ້າງລຳໄສ້ໃຫ້ສະອາດ, ຊ່ວຍໃນການດູດຊຶມອາຫານ, ມັນຈະຊ່ວຍໃນໂຕນີ້ເນາະ. ສຳລັບທ່ານໃດທີ່ມີບັນຫາແບບນີ້ ສາມາດຕິດຕໍ່ສອບຖາມໄດ້ທີ່ເບີຂຶ້ນໜ້າຈໍນີ້ເລີຍ. ມາຮອດນີ້ຈິມມີມາໃຫ້ຂໍ້ມູນກໍຈົບລົງພຽງເທົ່ານີ້ເນາະ. ສະບາຍດີ.